ສະບາຍດີທ່ານຜູ້ຊົມ, ມື້ນີ້ລູລີພາທ່ານຜູ້ຊົມມາທີ່ສວນອີສະບາຍ. ອ້າວ ໂອ້ ເໜັງໃຫ້ກໍບໍ່ບອກ. ອີສະບາຍ ສະຖານທີ່ທ່ອງທ່ຽວແຫ່ງໃໝ່ໃນນະຄອນຫຼວງວຽງຈັນ ໄປມາສະດວກກັບສະບາຍ. ໃຊ້ເວລາພຽງແຕ່ 40 ນາທີເທົ່ານັ້ນ ຈາກຕົວເມືອງນະຄອນຫຼວງວຽງຈັນ, ທ່ານກໍສາມາດສຳຜັດກັບສວນໄດໂນເສົາແຫ່ງທຳອິດຂອງປະເທດລາວ ແລະ ຍັງມີກິດຈະກຳອີກຫຼາຍຢ່າງທີ່ທຸກທ່ານຕ້ອງມາສຳຜັດ. ແລະ ຕອນນີ້ລູລີມາອີກຈຸດໆໜຶ່ງ ຄືຈຸດສະຖານທີ່ເຮືອຊິງ, ແຕ່ວ່າຈະຊິງສົມຊື່ບໍ່? ເຮົາໄປຈວດນຳກັນ. ໄປຈວດ. ມາກັນແລ້ວ ກິດຈະກຳທີໜຶ່ງ ເຮົາມາມ່ວນນຳກັນກັບເພັນຈູລາໝູນ ໄປ. ແລ້ວເຮົາມາລຸຍກັນຕໍ່ກັບເຄື່ອງຫຼິ້ນຕົວທີສອງ ນັ້ນກໍຄື ຍົນໝູນ. ມາລຸຍກັນຕໍ່ກັບເຄື່ອງຫຼິ້ນຕົວທີສາມຂອງເຮົາ ນັ້ນກໍແມ່ນ ຕັງໝູນ. Oye, muñeca, ya mueve la cadera, sobre el ritmo y las trompetas, for the beat kick hard, como escopeta. Vatos on the prowl for the hoochie looking fresca. All you delincuentes. ມາລຸຍກັນຕໍ່ກັບເຄື່ອງຫຼິ້ນຕົວທີສີ່ ນັ້ນກໍຄື ທາກາດາດິສໂກ້. ພ້ອມທີ່ຈະລຸຍດິສໂກ້ກັນຫຼືບໍ່? ໄປ. People say back stiff and your neck hurt, and then you exert. Check the vibe, who got more freaky than I? I survive. ສຳລັບມື້ນີ້ທັງມວນທັງມັນ ລູລີຢາກໃຫ້ທຸກຄົນມາສຳຜັດກັບສວນອີສະບາຍແຫ່ງນີ້. ມາແບບໝູ່ເພື່ອນກໍຈະໄດ້ຟີລອີກແບບໜຶ່ງ, ມາແບບຄອບຄົວກໍຈະໄດ້ຟີລອີກແບບໜຶ່ງ. ປ່ຽນມື້ພັກຜ່ອນທີ່ຈືດຊືດຂອງທ່ານ ມາມ່ວນມາມັນນຳກັນດີກວ່າ ທີ່ສວນອີສະບາຍ. ເທບຕໍ່ໄປ ລູລີ ແລະ ທີມງານຈະພາທ່ານຜູ້ຊົມໄປສະບາຍດີ ສະຖານທີ່ທ່ອງທ່ຽວແຫ່ງໃດນັ້ນ ຝາກທຸກຄົນຕິດຕາມກັນແດ່ເດີ້.